ຂອບໃຈເດີ. ຂອບໃຈ ຂອບໃຈຫຼາຍ ໆ. ໃຈ. ໂອ້ ອ້າວ ເປັນຄອບຄົວໜຶ່ງທີ່ມີລູກ ມີຫຼານເນາະ. ນາຍລາເຕີ ຫາຍຈຸກ. ໃບ 20,000 ກີບ ໄດ້ແລ້ວກໍຫາຍຈຸກ. ບົນຈຸກ ບົນຈຸກງິນ. ກຳ ໂຈໂບ ໂຈໂບ ມົວມີອັນແຮ ເບິ່ງ ແກ້ວ. ເບີນາຍອັນເກີມເຈີ ຫົງອຶງ ຫົງອຶງອະ. ຕະໝໍໂຈເດ້ ຕະໝໍໂຈ. ໂປະ ໂປະ ໂປະຕະແປະປານໃດ. ໂອ້ ໂປະ ໂປະ ໂປະຕະປານໃດ. ອໍ ໄປເອົາບັກໝີ່ ໂປະປານໃດ ໂປະອິດປານໃດ ປານໃດຄືບັກໝີ່ເຂົາເຈົ້າ. ໂອ້ໂຫ ເມກໝອກຄວັນຕວດໆຢູ່ເທິງພູ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມ. ພົບກັນຄືເກົ່າຄືເດີມກັບບ່າວສີຫອມ ຄົນໂກ້ ສິລິໂຍ ບ້ານທ່າມີຕະໂກ້ ໄປໜ້າເງິນຊິໃຊ້ກໍບໍ່ມີ. ອ້າວ ຍັງບໍ່ທັນຮອດບ້ານນາວາວເນາະແມ່ເນາະ. ອັນນີ້ຄືບັນຍາກາດໃນການເດີນທາງເຂົ້າໄປສູ່ໝູ່ບ້ານຊົນນະບົດຂອງຂອບເຂດເມືອງສະໝວຍ ແຂວງສາລະວັນທຸກຄົນ. ເປັນ EP ຕໍ່ມາ ເຮົາຈະເດີນທາງໄປເລື້ອຍໆ ເກັບກຳເລື່ອງເລົ່າ ເຫດການບ້ານເມືອງ ຫຼື ມີເນື້ອຫາເພິ່ນ ຫຼື ບ່າວສີຫອມຈະເອົາມາຝາກເປັນປະຈຳ ປະຈຳດອກ. ນີ້ ມື້ນີ້ເດີນທາງພ້ອມກັບຄຶ້ມຟ້າຄຶ້ມຝົນເດ້. ຕອນນີ້ເຮົາເດີນທາງມາຮອດບ້ານພິນເບທຸກຄົນ ຂອບເຂດບ້ານພິນເບ. ວິດບ້ານພິນເບນີ້ກະຈະເປັນບ້ານອາວາວ ບ້ານປານໄຕ ບ້ານອາວາວ ແລ້ວກໍຈະຮອດບ້ານພິນເຊ. ກາຍບ້ານພິນເຊໄປກໍຈະຮອດບ້ານເພິ່ນເລີຍ ບ້ານຕັງກວານ ພີ່ນ້ອງ ບ້ານໜອງເທີນ ໜອງຮີມ ບ້ານບ່າວອາເຕີມ ຄົນດອຍ ນີ້ນະ. ມື້ນີ້ເຮົາຊິໄດ້ພາທຸກຄົນແວ່ນີ້ເດີ ມື້ນີ້ເຮົາຊິກາຍກ່ອນ ເພາະວ່າຫົນທາງເຮົາຍາວໄກ. ເຮົາຈະເດີນທາງໄປຮອດບ້ານບ່າວເຕີມກ່ອນຕາເວັນຕົກດິນ ກ່ອນມືດ ວ່າຢູ່ຈຸດດັ່ງກ່າວທາງມັນຍາກ. ນີ້ຄືລັກສະນະລວມໆຂອງບ້ານພິນເບ. ເຂົາເຈົ້າຕັ້ງຊື່ພິນເບ ພິນເຊນີ້ ມາຈາກຫວຽດນາມນະ. ໃນການເດີນທາງຄັ້ງນີ້ເຮົາກໍໄປສອງຄົນຄືເກົ່າພີ່ນ້ອງ. ບ່າວໂນດພາເລາະ ເດີນທາງໄກເດ້ລາວກະ ເດີນທາງມາແຕ່ເທດສະບານແຂວງສະຫວັນນະເຂດ ໄລຍະທາງກໍປະມານ 300 ຫຼື 400 ໂລລາວວ່າ ໄກໄດ໋. ຈາກເຊໂປນໄປຫາສະຫວັນກໍ 200 ກິໂລແມັດແລ້ວ ແຕ່ລາວເດີນທາງພຸ້ນ ຜ່ານເມືອງທ່າບັງທອງມາ ມາທາງເມືອງຕຸ້ມລານ ແຂວງສາລະວັນ ກໍປະມານ 300 ປາຍກິໂລ ມາຮອດພີ້ກໍເກືອບສີ່ແລ້ວພີ່ນ້ອງເອີຍ ເກືອບ 400 ຫຼັກ. ຖືວ່າເປັນການເດີນທາງທີ່ຍາວໄກ ໄປຜູ້ດຽວ. ລາວກໍໄດ້ມາເຈີບ່າວໂນດຢູ່ທີ່ເທດສະບານເມືອງສະໝວຍເຮົາ ມາເຫັນກັນໂດຍບັງເອີນ ກໍເລີຍຊວນກັນລຸຍອອກທ່ຽວຊົນນະບົດນຳກັນມື້ນີ້. ພໍໄດ້ມີຄູ່ເດີນທາງ ໄປໆມາໆ ມັນກະມີຜູ້ເວົ້ານຳແດ່ ໄຄໆແດ່ ເປັນສີສັນໃນການເດີນທາງທຸກຄົນ. ເອົາ ຊ້າຍມືສວນມັນຕົ້ນ ງາມຕາມເຄີຍ. ເອົາ ປ່າຫຍ້າຄານີ້ເໝາະສົມທີ່ສຸດກັບກ່ຽວໄປມຸງຖຽງໄຮ່ ມຸງຖຽງນາ ແລ້ວກໍມຸງເຮືອນ. ຕອນນີ້ເຮົາເດີນທາງມາຮອດບ້ານປານໄຕພີ່ນ້ອງ. ບ້ານປານໄຕເປັນຂອບເຂດໜຶ່ງທີ່ຕັ້ງຢູ່ເຂດພູດອຍ ຫ່າງຈາກເທດສະບານເມືອງມາກໍປະມານ 8 ຫຼັກ ຫ່າງຈາກເມືອງສະໝວຍມາປະມານນັ້ນນະ 8 ຫຼັກນະ. ບ້ານເຮືອນນີ້ກໍຕັ້ງຢູ່ຕາມໂນນພູແຫຼະ. ອາຊີບຫຼັກຂອງຄົນເຂດນີ້ກໍຄືເຮັດໄຮ່ ປູກເຂົ້າ ແລ້ວກໍປູກມັນຕົ້ນຂາຍ ປູກຢາງບົງຂາຍ ລ້ຽງງົວລ້ຽງຄວາຍ. ນີ້ເຂົາເຈົ້າຂຽນເລີຍ ບ້ານປານໄຕໃຫຍ່ຢູ່ນີ້. ອໍ ອັນນີ້ ໂອ້ ອໍ ຜູ້ພາກັນພັກຜ່ອນຢູ່ເຮືອນໄດ້ມື້ນີ້ໄດ໋. ເຂົາເຈົ້າຕັ້ງບ້ານເຮືອນເລາະລຽບຕາມພູນີ້ ຂຸດຢູ່ຕາມຕາຝັ່ງພູຈັ່ງຊີ້ນະ. ນີ້ ແບບດຽວກັບເຜົ່າມົ້ງຢູ່ທາງພາກເໜືອຂອງປະເທດລາວເຮົານະທຸກຄົນນະ. ບ້ານເຮືອນນີ້ສູງ ເຂົາເຈົ້າຕັ້ງຢູ່ພູສູງ ຕັ້ງຢູ່ຕາມດິນໄຮ່ດິນສວນຂອງເຂົາເຈົ້າ. ນີ້ມີສວນແຄມນະ ເລາະລຽບຕາມແຄມທາງນີ້. ແຖວນີ້ຍັງມີໄຟຟ້າໃຊ້ນະ. ທີ່ເຮົາເຫັນຕາຂ່າຍໄຟຟ້ານີ້ ປູ້ນ ເຂົາເຈົ້າຍ້າຍໄປພຸ້ນນະ ເນັງໄປພຸ້ນແຫຼະ ຊາຍແດນຫວຽດນາມ ໄປບ້ານຕັງກວນ ເຮົາໄປໃນນີ້ເລີຍ ປູ້ ຍັງໄກ. ສະນັ້ນບ້ານນີ້ກະແສໄຟຟ້າແມ່ນທັນລົງບ້ານນີ້ ອັນນີ້ໄຟຟ້າເນາະ ແມ່ນບໍ່? ໄຟຟ້າເອີຍນີ້ເນາະ. ອໍ ເຂົາເຈົ້າເຮັດຫ້າງແນວນີ້ ແລະ ມື້ເລີບມັນແດດ ເຂົາເຈົ້າກໍເອົາໝໍ້ໄຟມາຕັ້ງຢູ່ນີ້ ສາກໝໍ້ໄຟຢູ່ນີ້. ນີ້ ສາກໝໍ້ໄຟຢູ່ນີ້ໄດ໋. ໃຊ້ໂຕນີ້ເປັນແຜ່ນສາກ ເປັນຈຸດທີ່ເກີດກະແສໄຟ. ອໍ ປູກເຄື່ອງປູກຂອງຝັງ ປູກໄປແຖວນີ້ ປຶກໝາກໂກຍ. ຢູ່ກັນແບບນີ້ແຫຼະ. ຕະປະໄນບໍ່? ເຮັດໄມ້ຟອຍ. ໂດຍ. ປະນຸຍບໍ່? ແມ່ນຫຍັງ? ປະນະ ປະແນ ປະແນ. ອໍ ປະແນ ເວົ້າບໍ່ຄືກັນ. ໂອ້ ບ້ານເຮືອນເຂົາເຈົ້າຕັ້ງຢູ່ຕາມແນວນີ້ເລີຍ ຂຸດເອົາເພື່ອຊິໄດ້ຕັ້ງເຮືອນເນາະ ເອົາສຽມຂຸດເນາະ ເພື່ອຊິໄດ້ເຮືອນເນາະ. ພໍແຮງ. ອໍ ພາກັນຢູ່ເຮືອນ ມື້ນີ້ຝົນຕົກ ຝົນບໍ່ໄດ້ຕົກດົນແລ້ວຢູ່ນີ້ເນາະ ແດດບໍ່? ແມ່ນ. ອໍ ຢູ່ທາງສະຫວັນນະເຂດຝົນຕົກພາຍຸເຂົ້າ. ອາເຈົ້າອາແຈແຍະນີ້ ອາໄກ ອາໄກ ລູກເນາະ. ອໍ ຈັກ ກິນແກ້ວນີ້. ໂອ້ຍ ຂອບໃຈເດີ ຂອບໃຈ ຂອບໃຈຫຼາຍໆ. ໃຈ. ໂອ້ ບ້ານຫຍັງນີ້? ບ້ານປານໄຕ. ບ້ານປານໄຕ. ໂອ້ຍ ອາແອມ ອາແອມ. ອັນນີ້ເດ້ ບໍ່ແມ່ນອາແອມ ອັນນີ້ອາເອື້ອຍນີ້. ເອື້ອຍ. ອໍ ອາແອມ ອາເອື້ອຍ. ຜູ້ກິນນົມໄດ້ກິນບໍ່? ຂອບໃຈ. ແມ່ເດ້ ອາອີກໍກິນເນາະ. ໂອ້ ໂອ້ ອາອີ ອາອີນີ້ເອົາ. ຂອບໃຈ ຂອບໃຈ. ເຮັດໄຮ່ບໍ່? ຕະປີໃດ? ຕະປີໃດ. ອໍ ຜູ້ລະຖົງ ຈາບຸຍເນາະ. ກິນມ່ວນເດີ. ອໍ ຂອບໃຈ. ອັນນີ້ເຮັດໄມ້ຟອຍ. ໂດຍ ໄດ້ແລ້ວ ມີນ້ຳແລ້ວ. ອັນນີ້ເອີ້ນວ່າຫຍັງອັນນີ້? ອາຈ້ອຍ. ອໍ ອາຈ້ອຍ ຈົນບີເນາະ. ມັນຈົນເພເນາະ. ອັນນີ້ໝາກເຜັດ ມາແຕ່ເມືອງບໍ່? ບໍ່ ມາແຕ່ບ້ານ. ມາແຕ່ບ້ານ. ແມ່ນ. ອໍ ບ້ານເຈົ້າຢູ່ໃສເລີ? ຢູ່ປານໄຕ. ຢູ່ປານໄຕ. ຢູ່ລຸ່ມພຸ້ນ. ແມ່ນ. ອໍ ນັ່ງລົມກັນໄດ໋ເຂົາເຈົ້າກັນ. ເອົາ ພີ້ ໂອ້ ຫຍິບຈັກ ຫຍິບສິ້ນ. ໂດຍ. ອໍ ເຈົ້າບໍ່ຫຍິບເອງ? ໂດຍ. ອໍ ເປັນເນາະ ເຈົ້າຫຍິບເນາະ. ອໍ ນີ້ເດ້ ຈັກອັນນີ້ຫຍິບ ຫຍິບບໍ່ໄດ້ນີ້ ຍັງມີຢູ່ເດ້ນີ້ ຫຍິບສິ້ນນີ້. ເຄື່ອງຂອງເຂົາເຈົ້າກໍຈັ່ງຊີ້ແຫຼະ ດັງໄຟຢູ່ນີ້ ຍາມໜ້າໜາວແຕ່ລະໜາວ. ອັນນີ້ລັກສະນະບ້ານເຮືອນຂອງພີ່ນ້ອງເຮົາຢູ່ບ້ານປານໄຕ. ຢູ່ເທິງນີ້ຈະເປັນໂຊນມັນຕົ້ນ ຢູ່ເທິງ ເຫັນໄໝ? ປາດ ກວ້າງຂວາງອີ່ຫຼີ ແມ່ນຕົ້ນເຂົາເຈົ້ານີ້ ພຸ້ນ. ງາມໄດ໋. ອັນນີ້ໜ້າຈະເປັນປີທີ 2 ປີທີ 3 ແລ້ວນະ ທີ່ເຂົາເຈົ້າປູກແບບ ຫ້ອງນ້ຳເຂົາຢູ່ພຸ້ນເດີທຸກຄົນເດີ. ຫຼາຍໆ FC ຫຼາຍໆທ່ານກະຄອມເມັນມາຖາມວ່າຫ້ອງນ້ຳເຂົາເຈົ້າຢູ່ໃສເລີວະ. ພຸ້ນລະ ອັນນັ້ນຄືໂຊມຖ່າຍຂອງເຂົາເຈົ້າ. ເຂົາເຈົ້າຫຼຸດພົ້ນຈາກການຖ່າຍຊະຊາຍແລ້ວແຖວນີ້ ລົບລ້າງແລ້ວ ລົບລ້າງຈາກການເຮົາປ່າລະ. ປາໂຕ ສະອອນໂຊນມັນເຂົາ ເນື້ອທີ່ທຳການຜະລິດກວ້າງຂວາງແຖວນີ້ ມີບ່ອນທຳມາຫາກິນ. ໂອ້ ຕິດແປະກັບແຄມທາງ ໄປມາສະດວກສະບາຍ ເສັ້ນທາງລາດຢາງຄັກແນ່. ໂອ້ ເບິ່ງເຂົາເຈົ້າແລ່ນລົດແຖວນີ້. ອໍ ກະມ່ອນບໍ່? ກະມ່ອນ ຜູ້ສາວເນາະ. ຜູ້ສາວປະໂກະບໍ່? ຜູ້ສາວກະໂດ ຜູ້ສາວປະໂກະເນາະ. ໂອ້ ຕະໝໍໂຈນະ. ມາແຕ່ໃສ? ມາແຕ່ໄປຫຼິ້ນ. ໂອ້ ແມ່ນໝົດນີ້ເນາະ ມາແຕ່ໄປຫຼິ້ນໝົດເນາະ. ໂອ້ ຜູ້ສາວ ກະມ່ອນ ກະມ່ອນ ກະມ່ອນນະຜູ້ສາວ. ຄັກເນາະ. ມີສັນຍານອິນເຕີເນັດບໍ່ຢູ່ນີ້? ມີບໍ່? ມີເນາະ ພໍໄດ້ຫຼິ້ນເນາະ. ມັນຕິດມາແຕ່ບ້ານອາວາວບໍ່? ແມ່ນ. ໂອ້ ໄປຝຶກອົບຮົມບໍ່? ຫຍິບເຄື່ອງນີ້ ຫຍິບສິ້ນບໍ່? ໂດຍ. ຝຶກອົບຮົມເອົາເນາະ? ບໍ່. ຮຽນເອົາເລີຍ? ໂດຍ. ຫຍິບເລີຍເນາະ ຫຍິບສິ້ນຊົນເຜົ່າເຮົານີ້. ອໍ ພໍໄດ້ຫຍິບ ພໍໄດ້ແກ້ໄຂ. ວິຖີຊີວິດຍາມວ່າງໆ ຫຍິບສິ້ນຫຍິບເພີຫຍິບ ພໍໄດ້ຫຍິບສິ້ນເສື້ອໃຫ້ລູກ. ໂອ້ ເສັ້ນທາງນີ້ເປັນສາຍເລືອດຂອງຊຸມຊົນຄົນສອງຊາດລາວຫວຽດນາມ ທ່ຽວໄປທ່ຽວມານີ້ແຫຼະ ການຄ້າການຂາຍ. ອໍ ມື້ນີ້ມາເຈີຜູ້ສາວ ຜູ້ສາວປາໂກະເນາະ. ອໍ ສອງຄົນຜູ້ສາວໝົດ. ຮຽນບໍ່? ນ້ອງກໍຮຽນບໍ່? ຮຽນ. ຫ້ອງໃດເຈົ້າ? ມ.2 ມ.2 ເຈົ້າ ມ.3 ເຈົ້າຈົບ ມ.3 ເພິ່ນນີ້ຈົບ ມ.2 ອີກ 2-3 ເດືອນໜຶ່ງກໍ ມ.3 ນີ້ເນາະ. ເຈົ້າລະ ມ.4 ອໍ ຢູ່ນີ້ເປັນມັດທະຍົມຕົ້ນເນາະ. ຈົບແລ້ວໄປຮຽນຕໍ່ ມສ ຢູ່ສະໝວຍ. ຢູ່ເມືອງ. ຢູ່ເມືອງ ຢູ່ເມືອງສະໝວຍ. ມີເມືອງນີ້ຕໍ່ ຮຽນຕໍ່ ມ.5 ເປັນ ມ.5 ຢູ່ຫັ້ນ. ແມ່ນ. ອໍ ມື້ນີ້ມາເຈີສອງນ້ອງເພິ່ນ. ຊື່ແນວໃດນີ້? ດາວ. ສາວດາວ. ແມ່ນ. ຊື່ເລີເຮືອນເຈົ້າ? ຊື່ໂຮງຮຽນ ເຂົ້າຮຽນ. ບໍ່ ເຮືອນເຈົ້າ. ດຸງ ດຸງ ດຸງ. ຢູ່ໃສເຮືອນເຈົ້າ? ຫຼັງນີ້? ແມ່ນ. ອໍ ນີ້ໆ ຫຼັງນີ້. ໂອ້ ຢູ່ພຸ້ນ? ແມ່ນ. ອໍ ຢູ່ ໂອ້ ຕົ້ນໄມ້ບັງ. ອ້າວ ຜູ້ນັ້ນເດ ຊື່ແນວເລີ? ຊື່ຫຍັງເຈົ້າ? ເດືອນ. ເດືອນ. ເອົາ ສອງເອື້ອຍນ້ອງບໍ່? ຮະ? ໝູ່ກັນ. ແມ່ນ. ແຕ່ວ່າຜູ້ນີ້ດາວ ຜູ້ນັ້ນເດືອນ. ແມ່ນ. ໄປນຳກັນຕະຫຼອດເລີຍເນາະ. ແມ່ນ. ອໍ ນ້ອງດາວ ນ້ອງເດືອນ ຜູ້ນັ້ນຮຽນຢູ່ ມ.2 ສາວນັກຮຽນເດີ. ຍາມນີ້ພັກໂຮງຮຽນແລ້ວໄປຫາຢູ່ຫາກິນ. ແມ່ນ. ຫາໜໍ່ໄມ້ ຊ່ວຍອາບັງ ເຮັດອາບັງຈ້າ. ໄປຫາປາບໍ່? ມີປາຫຼາຍບໍ່ບ້ານເຈົ້າ? ບໍ່ຢາກມີປານໃດ ເຂົາຊອດ. ບໍ່ຢາກມີ. ອໍ ເຂົາຊອດ ຫ້ວຍໂຕນີ້ເດ້ເນາະ. ອໍ ທຳມະຊາດງາມຫຼາຍເດ້ບ້ານເຈົ້າ. ອັນນີ້ເດ້ ໄປຮຽນຢູ່ບໍ່? ຫຶ ຕາເບິ່ນຮຽນ. ອໍ ຂອບໃຈເດີ ນ້ອງດາວ ນ້ອງເດືອນເດີ. ນີ້ປ້າຍບ້ານບັກໃຫຍ່ເລີຍ ເອີ້ນວ່າບ້ານປັນໄຕໃຫຍ່. ຄັນວ່າມີປັນໄຕໃຫຍ່ ຕ້ອງມີປັນໄຕນ້ອຍອີກພີ່ນ້ອງ. ໂອ້ ວິຖີຊີວິດຄົນແຖວນີ້ລຽບງ່າຍເດ້. ເຖິງວ່າໄປຢູ່ພູດອຍກໍຕາມ ເຂົາເຈົ້າມີຫ້ອງນ້ຳໃຊ້ ມີເຮືອນທີ່ຖາວອນແລ້ວ ມີເນື້ອທີ່ທຳການຜະລິດ ໂດຍສະເພາະຄືມັນຕົ້ນປະມານນີ້. ເຂົາເຈົ້າກໍຕັ້ງບ້ານເຮືອນຕາມພູດອຍຕ່າງໆ. ຜູ້ ຫຼັກສັນຍານອິນເຕີເນັດເຂົາເຈົ້າ ເຂົາເຈົ້າຈະເອົາກ່ອງໄວຟາຍເສື້ອກ່ອງ ແລ້ວກະເອົາຫຶ້ນເສື້ອຫຼັກສູງໆນະ. ສ່ວນຫຼາຍກໍລົດຈັກທີ່ເຂົາເຈົ້ານຳມາຂັບຂີ່ແຖວນີ້ ສ່ວນຫຼາຍເປັນລົດຫວຽດນາມ. ເປັນບ້ານທີ່ບໍ່ມີໄຟຟ້າໃຊ້ເດ້. ຜູ້ບາງຄົນວ່າ ອ້າວ ບໍ່ມີໄຟຟ້າ ຄືເຫັນຫຼັກ ຄືເຫັນສາຍມັນ ສາຍມັນແລ່ນກາຍ. ເຂົາເຈົ້າໄປລົງທີ່ບ້ານ ໝູ່ບ້ານທີ່ໃຫຍ່ຢູ່ຕໍ່ໜ້າພຸ້ນແຫຼະ. ສ່ວນຫຼາຍຜູ້ສາວຊົນນະບົດແຖວນີ້ມີແຕ່ຜູ້ງາມເດ້. ໄປ ງາມແບບທຳມະຊາດ ສາວບ້ານປ່າ. ນີ້ ຢູ່ນີ້ກໍປູກກົກເຂົ້າເຊີແລ້ວນີ້ ເປັນໄຮ່ເລີຍນະ. ປູກເຄື່ອງປູກຂອງຝັງເຊີ ນັບຕັ້ງແຕ່ຢາງໂບງ ໄມ້ກິນໝາກຕ່າງໆ. ຈະເປັນສາລີ ສາລີເຂົາເຈົ້າເອີ້ນອາອຶມ ສາລີ ແລ້ວກໍມີເຂົ້າ ມີຫູສີໄຄ ມີໝາກກ້ຽງ ໝາກສົ້ມໂອ ປະມານນີ້ເຂົາເຈົ້າປູກກັນ. ມີອ້ອຍ ອ້ອຍເຂົາເຈົ້າເອີ້ນອາຕາວ. ບ້ານສວນ ສະບາຍດີ. ເຂົ້າງາມເນາະ. ຊະລໍ ອໍ ຊະລໍ ຮະ. ໂອ້ ຢູ່ເຮືອນຜູ້ດຽວ. ເອີດມານະ ເອີດມານະ. ເອີດມານະ. ອາອີ ອາອີ ອາໄອ. ລາວເຈັບບໍ່? ບໍ່ສະບາຍ. ບໍ່ສະບາຍ ຂ້ອຍຕາຍ. ຮະ? ໄມ່ໂຍ ເຖົ້າແລ້ວ ຊິກະມໍນຳ ຄືຕິໂຍບໍ່ Mười tuổi rồi. Ơi. Hơn 1000 năm rồi. ເຮືອນໝໍຕຳດ້ວຍ. ໝໍຕຳນຳ. ໝໍຕຳຈຳ. ອໍ ໝໍຕຳຈຳລະ 100 ປີໄດ໋. 100 ປີໄດ໋. ບໍ່ຈັກເນາະ ພາສາເຮົາເນາະ. ບຽດຂອງ ບຽດຕຽງແອະກ່ອນຂອງ ຕຽງຫວຽດ ບຽດເດ້. ຕຽງລາວກໍບຽດຂອງ ຂອງບຽດ. ນ້ອຍຂອງເດືອກ. ຂອງເດືອກ. ນ້ອຍອິດໆ ເດືອກຂອງ ເດືອກ. ອໍ ຕຽງຫວຽດເດ້. ເອົາ ຂ້ອຍມາທີ່ເຮືອນພໍ່ຄົນໜຶ່ງກັບແມ່ຜູ້ໜຶ່ງທີ່ເຂົາເຈົ້າເຝົ້າກັນຢູ່. ແມ່ກໍມີ ເປັນຄົນອາຍຸສູງ ເວົ້າພາສາລາວບໍ່ໄດ້ໄດ໋ ເພາະວ່າເຂົາເຈົ້າເປັນຄົນຊົນເຜົ່າປາໂກະແຖວນີ້ ປາໂກະເນາະ ເຢັນຕົກປາໂກ. ເຢັນຕົກປາໂກເດ້. ເຢັນຕົກປາໂກ ລະຄືຊົນເຜົ່າປາໂກະ ພາສາລາວເອີ້ນປາໂກະ ທີ່ຢູ່ເມືອງສະໝວຍລະ ຢູ່ທີ່ບ້ານປັນໄຕໃຫຍ່ທຸກຄົນ. ເປັນຄອບຄົວໜຶ່ງ ເຖົ້າແກ່ຊະລາຢູ່ສອງຜົວເມຍນະ. ການພາສາປາເວົ້ານີ້ ຄັນເຮົາມີສະປີກເປັນພາສາປາໂກະນີ້ ກໍຄືສື່ສານກັນບໍ່ໄດ້. ພາສາທີສອງມັນກໍຄືພາສາຫວຽດ ຖ້າເຮົາເປັນພາສາຄືຂ້ອຍເວົ້ານີ້ແລ້ວເລີຍນະ ເຂົາເຈົ້າມີຮູ້ຈັກ ເວົ້າໄດ້ໜ້ອຍດຽວເພິ່ນວ່າ. ຕະໝໍ ດຸງອາໄກ. ດຸງຄື ດຸງອາໄກ ບືນອາໄກ ລະບອນ. ບໍ່ມີ ບໍ່ນະ ຄົງເກາະກ່ອນ. ຄົງເກາະກ່ອນ. ອໍ ບໍ່ມີລູກ ຈັກໂບະແມ່ໂທຍ. ອໍ ຈັກໂບະແມ່ໂທຍອະ. ຈັກໂບະແມ່ ມີແຕ່ພໍ່ກັບແມ່. ຈັກມາເວີະຈັກຈົງ. ອໍ ໂບະນີ້ເມື່ອຍຕວຍດ້ວຍ ໂບະນີ້ ເລົ່າລຳ ເລົ່າດ້ວຍອະ. ເລົ່າຄືດົນແລ້ວເນາະ. ບໍ່ຈື່ເລີຍແມ່ນບໍ່? ບໍ່ຈື່ເດ້. ອໍ ຄົງເຍີະເນາະ ຄົງເຍີະ ຄົງເຍີະ. ຄົງເຍີະແດ່. ຄົງເຍີະແດ່. ບໍ່ຈື່ວັນເດືອນປີເກີດ. ອໍ ບຸນປະເກີດບໍ່ຮູ້ໃດ. ຊິນເຈົ້າ ບ້ານສວນ. ອໍ ແຂງແຮງເນາະ ຈົນເຖົ້າ 100 ປາຍປີເນາະ. ເຮີນໝົດນ້ຳຕວຍ. ໝົດນ້ຳ ໝົດນ້ຳຕວຍ. 100 ກວ່າປີ. 100 ປີ. ອໍ ຜີລຶກ ອາຍຸລາວແຂງແຮງ. ຄົນຊົນນະບົດນີ້ເຂົາເຈົ້າກິນອາຫານທີ່ປອດສານພິດ. ອາໄກ ເອາະ ເອາະ ອາໄກ ເອາະ ອາໄກ. ອາໄກ ກອນຈະກັນລະ ເອາະ ບານະຍອງ. ອໍ ດອໄອເຂົາບໍ່ແຈນ ດົງໄປວຽນເອາະພຣະ. ໝົດຈັກໂບະໂທຍ ດີລາມໄຣອະ. ໄຣໄດ້. ໄດ້ລະເວືອນນີ້. ອໍ ໂບະລຳເວືອນ ແມ່ລະບີໂອມ. ອໍ ມັດ ຄົງເຣາະເນາະ. ຄົງເຣາະໄດ້. ຕາບໍ່ເຫັນຮຸ່ງແລ້ວ. ໄດ້ລະຕາຍໂຣຍ. ອໍ ຕາບອດ ພິການຕາ ຕາບໍ່ເຫັນຮຸ່ງ ຕາມົວ. ຍ້ອນວ່າເຖົ້າແລ້ວ ຫຼາຍປີແລ້ວ. ອໍ ເຖົ້າແກ່ຊະລາ. Bệnh viện, về đi chữa bệnh viện không có tiền. ໂຮງຂໍຕຽນ. ບໍ່ມີເງິນໄປໂຮງໝໍ. ອໍ ໂຮງໝໍຕ້ອງການກໍ phải săn tiền đấy. ຈ່າຍຢາ. ຈ່າຍຢາ. ພໍ່ລາວວ່າ ຄັນຊິເອົາໄປປິ່ນປົວ ໄປກວດ ໄປເຕີມ ຕໍ່ເຕີມສຸຂະພາບກະມີເງິນ ເພິ່ນວ່າ ກໍເລີຍຢູ່ໄປແບບບ້ານໆຈັ່ງຊີ້ແຫຼະ. ອັນເກືອມເຈົ້າ ຄົງອຶ້ງ ຄົງອຶ້ງອັນ. ບໍ່ຫິວເຂົ້າ. ໂອ້ ໝົດໄງເມື່ອຍເລິ້ນອັນເກີມ ອັນເຈົ້າໝົດໄງ ໝົດອີດໂທຍ. ແຕ່ລະມື້ກິນເຂົ້າເປະ ຕົ້ມເຂົ້າໃຫ້ລາວກິນ. ກິນບໍ່ຫຼາຍ ລາວບໍ່ຫິວເນາະ. ກິນເຂົ້າປຽກນ້ອຍໆ. ອໍ ອັນເຈົ້າອິດໆໂທຍອະ. ອັນຍິວໂດຍ ອັນເຈົ້າຍິວ ນຸ່ງມັງແຂວະ ຄົງອຶ້ງອະ. ໂອ້ ຄົງອຶ້ງອັນແຫມ ອັນໝົດອິດນີ້ໜໍໂດຍແຮ. ອໍ ອໍ ອີ່ແມ່ລາວວ່າກິນໜ້ອຍໜຶ່ງກະອີ່ມແລ້ວ. ຕາມສຸຂະພາບລາວແຫຼະ. ຕາມສຸຂະພາບລາວ ຜູ້ເປັນພໍ່ນີ້ຕ້ອງໄດ້ໄປ ຜູ້ເປັນຜົວນີ້ຕ້ອງໄດ້ໄປເຮັດໄຮ່ ເຮັດຜູ້ດຽວເນາະ ຕະມະນະ. ນີ້ມະນະເກີຕະ. ອັນໂດນຕະ ຕາຍເດ້. ໄດ້ລະຕາຍ ໄດ້ລະຕາຍ. ອໍ ເປຍລອຍ. ຕີນມືລາວໃຊ້ງານບໍ່ໄດ້. ເອົາມາ ໄຕໄດ້ລະຊົງ ໄດ້ລະຊົງ ໄດ້ຕາຍໝົດ. ກູແຈດມັນຣະລຽດ. ລາວເປັນ ຕີນມືລາວໃຊ້ງານປົກກະຕິບໍ່ໄດ້ລາວ. ໂອ້ຍ ໂງຍໂທຍ. ນັ່ງລະບໍ່ລຸກກະຢ່າ ດຽວລາວເມື່ອຍ ເມື່ອຍອະແຫຼະເນາະ. ອະແຫຼະ. ນີ້ໄປເອົາເຕົາອັນ. ເປັນຄອບຄົວໜຶ່ງທີ່ມີລູກ ມີຫຼານທຸກຄົນເລີຍ. ເປັນ ປັນຄອບຄົວພໍ່ກະແດງແມ່ກະແດງນະ ໃຊ້ຊີວິດຢູ່ນີ້ແຫຼະ. ຜູ້ເປັນພໍ່ນີ້ເຮັດໄຮ່ ສັກເຂົ້າຢູ່ນີ້ ປູກເຄື່ອງປູກຂອງຝັງຊະນີ້ ປູກມັນຕົ້ນໄປນຳນະ. ຢູ່ກັນສອງຜົວເມຍ ຜູ້ເປັນເມຍນີ້ກໍອາຍຸຫຼາຍປີແລ້ວ 100 ປາຍກວ່າປີ ຜູ້ຜົວນີ້ຍັງແຂງແຮງຢູ່. ນີ້ຄືເຮືອນຊານບ້ານຊ່ອງເຂົາເຈົ້ານະ ເຂົາເຈົ້າກໍມີລູກມີຫຼານ ຢ້ານມີແຕ່ຫຼານຍາດຕິພີ່ນ້ອງ ຕັ້ງບ້ານເຮືອນຄຽງກັນແຖວນີ້ແຫຼະ ຈຸ້ມເຈ້ດຽວກັນ. ຍາມເວລາຈະເປັນອຸດມາ ເຂົາເຈົ້າກໍເພິ່ງພາອາໄສກັນນີ້ແຫຼະນະ. ນີ້ເດ້ ເຂົາເຈົ້າຢູ່ນີ້ກໍຫຼາຍຟ້າຫຼາຍປີ ປູກຕົ້ນໄມ້ກິນໝາກຕ່າງໆ ມີໝາກກ້ວຍ ນີ້ ປູກອ້ອຍ ປູກໝາກກ້ວຍ ປູກຫວາຍນີ້. Ồ, bố ở đây là rau rồi hả? Mấy năm rồi ta làm nhà ở đây? 1000 năm. 1000 năm. ເປັນ 100 ປີແລ້ວ ເບິ່ງ ກົກຕົກໝາກ ກົກໄມ້ ຕົ້ນໄມ້ກິນໝາກໃຫຍ່ໝົດແລ້ວເນາະ. ຍັງໄງຮະ ຈໍກ້ອນອັນ. ໂອ້ ໄປຕັດອ້ອຍມາໃຫ້ເບົາຊິຫອມກິນໄດ້. Bố nói cái gì đấy? A táo. A táo. Ồ, a táo ຄືອ້ອຍ. ພາສາລາວເອີ້ນອ້ອຍ. ເອີ້ນອ້ອຍບໍ່? ເອີ ອ້ອຍ. ອ້ອຍ ອ້ອຍ. ຫວານເດ້ ອີ່ພໍ່ວ່າແນວໃດຫວານ? A táo, a táo ຢວນນີ້ເດ້. A táo ຢວນ. ອໍ ເປັນແນວພັນມາແຕ່ຫວຽດນາມ. ອໍ ຫວຽດນາມນ້ອຍ A táo, a táo ກວ່າຫວຽດນາມ. ໂອ້ ບ້ານເຮົາ ອ້ອຍຫວຽດ. ອ້ອຍຫວຽດ a táo ຫວຽດ. ດຽວນ້ຳໃຈ ນ້ຳໃຈພີ່ນ້ອງເຜົ່າປະໂກະ ບໍ່ຮູ້ຈັກກັນທຸກຄົນ ໄມ່ເຄີຍລຶ້ງກັນມາກ່ອນ. ບ່າວສີຫອມມາແວ່ຕາມຕິດວິຖີຊີວິດຂອງເພິ່ນ ສຳພາດເພິ່ນ ມາຕັດອ້ອຍໃຫ້ກິນເລີຍ. Cảm ơn bố nha. ເນື້ອທີ່ທຳການຜະລິດຂອງລາວ ກໍລາວເຮັດຈັ່ງຊີ້ແຫຼະ. ເດ້ ເຮັດຜູ້ດຽວເນາະ ໝົດຈັກ ໝົດເງີຍອັນ ໝົດເງີຍຕາ ໝົດເງີຍລ່າມນະ ເຮັດໄຮ່ຜູ້ດຽວ. ເອົາ ຢູ່ໄປນີ້ແຫຼະ ຕົ້ນໄມ້ກິນໝາກລາວປູກເອງນີ້ກະຫຼາຍຟ້າຫຼາຍປີລະ ມີໝາກມັງກອນ ໝາກເພິ່ນຫຼາຍໆ ລ້ຽງເປັດລ້ຽງໄກ່ ແລ້ວກໍມີຄອກໄກ່ ຄອກແບ້ ຄອກໝູ ກອງຕະລາງ. ບໍ່ມີເນາະ ບໍ່ມີສັດລ້ຽງ. ແບ້ ແບ້ຕາຍໝົດ ແບ້ບໍ່ມີ ໄກ່ກໍບໍ່ມີ. ໂອ້ ອີ່ພໍ່ກໍເວົ້າພາສາໄດ້ຢູ່ເນາະ. ອໍ ນ້ຳຈິດນ້ຳໃຈ. ໂອ້ ຍັງ không được, không ai làm. Anh em ở mô ở đâu, anh em? Không có. Anh em có bố đây? Không có. Không có, chết hết. Chết hết. ອ້າຍເອື້ອຍນ້ອງເສຍຊີວິດເບິດເດ້. ເປັນຄອບຄົວອະນາຖາ ຄອບຄົວທຸກຍາກ ອີກຄອບຄົວໜຶ່ງ. ທຸກຍາກໄດ໋. ເອີ ທຸກຍາກປາກໝອງ ທຸກຍາກ. ເຂົ້າກິນບໍ່ ບໍ່ມີ. ອີ່ພໍ່ເຮັດນາຜູ້ດຽວ ກຸ້ມບໍ່? ກຸ້ມບໍ່ ກິນບໍ່? ກຸ້ມໄດ໋. ກຸ້ມເນາະ. ກິນສອງຄົນເນາະ. ເອີ ຊ່ຳນີ້ກຸ້ມເນາະ. ກຸ້ມໄດ໋. ກິນນ້ອຍໆ. ເອີ ກິນນ້ອຍ ໆ ບໍ່ກຸ້ມ. ເອີ ຄືວ່າເລີຍເນາະ ອີ່ແມ່ກິນໄດ້ໜ້ອຍດຽວ ອີ່ແມ່ກິນເຂົ້າປຽກເນາະ. ໂອ້ Một lần gấp con là không có nhiều. Này là tờ 20.ใບ 20,000 ກີບ ໄດ້ແລ້ວກໍ 20. 40. 40,000. Cho bố mua mì ăn ha. Vâng. Mua mì mua bói ha, muối. ບ່າວສີຫອມກໍມີເລັກໆນ້ອຍໆ ຕິດໄມ້ຕິດມື ເປັນຂອງ ແປ້ງນົວເກືອ ຊື້ແປ້ງນົວ ຊື້ເກືອບໍ່? ແມ່ນບໍ່? ໂດຍ ຊື້ເກືອ ຊື້ແປ້ງນົວ ແລະ mua mì, mua muối. Phải không? Đúng không? Đúng. Đúng rồi ha. Rồi, con đi ha, cảm ơn ha, mạnh khỏe nha bố ha. ຢູ່ດີມີແຮງເດີ. Khi nào xuống vào nhà bố nha. ຢ່າ ຢ່າ ມື້ໜ້າມື້ໃນຈະມາຢ້ຽມຢາມເດີ ມາຢ້ຽມຢາມຖາມຂ່າວເດີ. ໄດ້ເຄື່ອງນຸ່ງຂອງຖືຈັ່ງມາໃຫ້ເດີ. ເຈົ້າ. ຖ້າວ່າຍາດຕິພີ່ນ້ອງເພິ່ນມີເຄື່ອງຝາກຂອງຕ້ອນ ຝາກມາທຸກຄົນນີ້ ນີ້ເພິ່ນຢູ່ສອງເຖົ້າ ຢູ່ສອງຜົວເມຍ. Ăn kẹo không? Ăn. Ăn à? ຂ້ອຍຖາມວ່າກິນບໍ່ຂະໜົມ ກິນ ເພິ່ນວ່າ. Ưng ăn không? Ưng ăn. Ưng ăn kẹo không? Ưng ăn. Rồi, một tí con đi lấy kẹo cho ăn nha. Rồi. ຂ້ອຍຖາມລາວວ່າ ກິນບໍ່ຂະໜົມ? ລາວວ່າກິນ. Ưng ăn không ລະແມ່ນກິນບໍ່ ເຍີະບໍ່ຂະໜົມນະ? ດຽວເຮົາໄປເອົາຂະໜົມມາເພີ່ມ ເພາະວ່າແມ່ເພິ່ນນີ້ອາຍຸສູງແລ້ວ ກິນເຂົ້າໄມ່ຫຼາຍ ເພິ່ນພໍພຽງແຕ່ກິນເຂົ້າເປະ. ບາງເລັກນ້ອຍຊື່ນະ. ມາ ເອົາຂະໜົມໄປໃຫ້ແມ່ຍາຍອາຍຸ 100 ປາຍກວ່າປີພີ່ນ້ອງ. ອັດສະຈັນຈິງໆ. ອໍ ອີ່ແມ່ຍັງມາຮອດເຮືອນເນາະ. ຊັດ ບໍ່ຂຶ້ນເນາະ. ວ່າເພິ່ນບໍ່ຂຶ້ນເນາະ. ບໍ່ຂຶ້ນ ມີຍັງ ມີໝູ່ເພິ່ນຫັ້ນ. ເອີ ເພິ່ນຊິຍ່າງນຳໝູ່ເພິ່ນ. ອໍ ຍັງບໍ່ຮອດເຮືອນ ບໍ່ຂຶ້ນລົດ. ໄປ ໄປກິນເຫຼົ້າຫັ້ນ. ເອີ ໄປກິນເຫຼົ້າ ໄປກິນເຫຼົ້າຫັ້ນ. ເອົາ ຢູ່ກັນສອງເຖົ້າຊີ້ແຫຼະ. ຂະໜົມເຮົາກໍເຫຼືອມີຫຼາຍ. ແກ້ວ ຂະໜົມ. ເອີ ຂອບໃຈ. ເຈົ້າແມ່ອັນເຖີ. ເອີ ດຽວກໍອັນບຸນໂຮມໄມ້ຈ້າ. ອັນເດືອກຂອງແມ່ ອັນເດືອກ ອະຮ່ອຍ. ເພິ່ນວ່າບໍ່ກິນເຂົ້າມີແຊບ ຂະໜົມເຮົາແຈກເດັກໆແດ່ ກໍເລີຍເຫຼືອຊ່ຳນີ້. Không nhớ, không nhớ năm sinh rồi. Không nhớ nữa. 10 tuổi rồi không biết rồi. Trẻ tuổi. ບໍ່ຈື່ວັນເດືອນປີເກີດ. 1000 năm đấy. ອໍ 1000 ລະຄື 1000. ອໍ ກິນຂອງຫວານຊີ້ລະຢູ່. Bữa nay ăn cơm chưa? Không ưng. Không ưng à? Ồ. Ưng ăn kẹo, ưng ăn cháo. ໂອ້ ກິນຂະໜົມລາວກິນເນາະ. ກິນເຂົ້າປຽກລາວກໍກິນ. Ăn kẹo. ກິນເຂົ້າປຽກ. ໂອ້ Ngon không mẹ, ngon không? Ngon. ໂອ້ ເຮົາຖາມວ່າແຊບບໍ່ ແຊບລາວວ່າ. ລາວມັກກິນຂະໜົມກັບເຂົ້າເປະ ອີ່ພໍ່ວ່າ. ແຕ່ວ່າເຂົ້ານີ້ບໍ່ປານໃດລະ ເຂົ້າໜຽວແບບອາຫານເຮົາເຮັດກິນບໍ່ກິນແລ້ວເນາະ. ເພິ່ນບໍ່ກິນ. Một chân một tay là chết. Sống một chân một tay không đi được, đi ngoài không được. ອໍ ໄປຖ່າຍໜັກຖ່າຍເບົາໄປບໍ່ໄດ້. ອໍ ມີແຕ່ອີ່ພໍ່ອຸ້ມໄປ. ບໍ່ໄປໄດ໋. ອໍ ງວຍ ໄປງວຍ. ງວຍຕົງຫຍ້າດ້ວຍອະ? ເອີ ຕົງຫຍ້າ. ອໍ ຖ່າຍໜັກຖ່າຍເບົາຄາທີ່ລະ ໄປໃສບໍ່ໄດ້ລະ. ເຄາະຫຸ້ງ. ເຄາະດີແຮະ. ຫຸ້ງເກາະກ່ອນ. ອໍ ບໍ່ມີລູກ ບໍ່ມີລູກເຕົ້າຈັ່ງຊີ້ລະ. ເຮືອນ ເອີ ຍ່າເອີ ສັບ ເອີ ເອີ ໂມ ຂັບງະໄດ້ແບບນີ້. ໂອ້ ຢູ່ເຮືອນ ລາວນອນຢູ່ເຮືອນຄົວພຸ້ນ. ເອີ ອໍ ໂດຍ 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 ໂດຍ. ເອົ້າ ຈັ່ງຊີ້ເດີ ກ່ອນດີງາ ăn cho, ăn cho no nha, pi mẹ nha. Vâng, vâng. ຈ້າໄປໃຊ້ໄອ້ອີຮະ. ເອີ ກິນອີ່ມໆ. ເອົາ ລາວກິນຂະໜົມ ເອົາ ເຮົາມາເຫັນລາວກິນຂະໜົມ ເຮົາກໍດີໃຈລະ. ປົກກະຕິເພິ່ນມີເຍອະເຂົ້າ ມີແຕ່ກິນເຂົ້າເປະເລັກໆນ້ອຍໆ ເທື່ອລະບ່ວງສອງບ່ວງລາວກໍອີ່ມ. ອີ່ມດອກ. ອັນນີ້ກິນຂະໜົມລະ. ເອົາ ກໍມີແຮງໄປຫຼາຍເຕີບ. ບ່ອນທີ່ຂ້ອຍຢູ່ນີ້ຄືບ່ອນເນື້ອທີ່ທຳການຜະລິດ ບ່ອນເຮັດໄຮ່ແຕ່ລະປີ ແຕ່ລະປີຂອງພໍ່ເພິ່ນນີ້ ຂອງສອງເຖົ້າຕາຍາຍ ທີ່ມີລູກມີຫຼານ ລາວກໍເຮັດໄປນີ້ໄດ໋ ເປັນໄຮ່ຄົງທີ່ໃນແຕ່ລະປີ ແຕ່ລະປີ ລາວກໍສັກໄຮ່ສັກເຂົ້າເຊິ່ງນີ້ແຫຼະ ແຕ່ລະປີນະ ສັກບ່ອນເກົ່າ ເຮັດບ່ອນເກົ່າ ເສຍຫຍ້າເອົາຕາມເຫື່ອແຮງລາວຫັ້ນລະ. ຢູ່ຫັ້ນກໍເປັນພໍພຽງແຕ່ມັນຕົ້ນ ກໍເຮັດຊ່ຳເຫື່ອແຮງລາວຜູ້ດຽວ ລາວເຮັດຊ່ຳນັ້ນນະ. ກໍໄດ້ຂາຍຢູ່ປະມານ ລົກໄປກໍປະມານກະສອບໜຶ່ງສອງກະສອບຊ່ຳນັ້ນແຫຼະ ພໍໄດ້ຂາຍຊື້ເກືອຊື້ແປ້ງໂນ່ໄດ້ ກະປູກອ້ອຍຊີ້ແຫຼະ. ເດ້ ຢູ່ພຸ້ນກໍເປັນສວນຢາງບົງລາວໃນແຕ່ກີ້. ເປັດໄກ່ນີ້ກໍເປັນເປັດໄກ່ຂອງຄົນອື່ນ. ລາວຢູ່ທ່າມກາງທຳມະຊາດທີ່ງາມນະ. ພູຕົວນັ້ນຈະ ແມ່ນ້ຳເຊໂປນຈະໄຫຼກ່ຽວໄປທາງຫຼັງສັນພູໜ່ວຍນີ້ເດີພີ່ນ້ອງເດີ ບ່ອນຂວັນໆນີ້ນະ ຈະຄ່ອຍເຫັນຖຽງໄຮ່ຊາວບ້ານ. ຢູ່ພຸ້ນຈະເປັນເນື້ອທີ່ໄຮ່ຂອງຫຼາຍໆໝູ່ບ້ານນະ ມີຮູ້ວ່າບ້ານເລີຍ ຍາວຢຽດມາພຸ້ນລະ ມີຮູ້ວ່າຫ້ວຍພຸ້ນລະ ປູ້ ໄຫຼຕົກໄປເຊື່ອບ້ານຕັງກວນພຸ້ນລະ. ເອົາ ອັນນີ້ຄືທ ທຳມະຊາດຢູ່ເຂດເມືອງສະໝຸຍທຸກຄົນ ເອົາມາຝາກພໍ່ແມ່ພີ່ນ້ອງ. ອັນນີ້ຄືເລື່ອງເລົ່າໃນມື້ນີ້ນະ ໃນການເດີນທາງເຮົາກະມີທັນຮອດຊິເລີ. ຕອນນີ້ຂ້ອຍຍັງຢູ່ທີ່ບ້ານປານໄຕຢູ່ນະ ມາຕາມຕິດວິຖີຊີວິດ ກະມີທັນໄດ້ໄປໄດ້ຫຼາຍຫຼັງຄາເຮືອນ ເພາະບ້ານນີ້ເຂົາເຈົ້າຕັ້ງກະແຈກກະຈາຍໄປຕາມທາງໄດ໋. ກະຈະມີບ້ານທີ່ວ່າອາຄານເຮືອນນີ້ແບບຕີບໆ ຖີ່ໆ ມີ ເຂົາເຈົ້າຈະຕັ້ງຢູ່ເນື້ອທີ່ສວນຂອງເຈົ້າ ຢູ່ນີ້ຫຼັງຄາໜຶ່ງ ແລ້ວກະໄປໄກໆ ປະມານ 20 30 ແມັດ ຫຼື 50 ແມັດ 100 ແມັດ ຈະມີອີກຄອບຄົວໜຶ່ງ ຫຼັງຄາໜຶ່ງ ປະມານນັ້ນ. ແຕ່ລະຈຸ້ມນີ້ສ່ວນຫຼາຍເຂົາເຈົ້າຕັ້ງບ້ານເຮືອນນີ້ຄືຍາດຕິພີ່ນ້ອງດຽວກັນ ແລ້ວກະຈະມາຢູ່ນຳກັນ ຕັ້ງຄະເຄືກັນໄດ້ ເອີ້ນຫາກັນໄດ້ຍິນ. ແຕ່ວ່າສອງເຖົ້າຕາຍາຍນີ້ກະຢູ່ຜູ້ດຽວທຸກຄົນນະ ຕັ້ງຢູ່ດິນລາວນີ້ຫຼາຍຟ້າຫຼາຍປີແລ້ວ ຈົນຕົ້ນໄມ້ກິນໝາກຂອງລາວກະຈົນເຍີ ໂດຍສະເພາະຄືຕົ້ນມະມ່ວງ ຕົ້ນມະໝີ້ນີ້ ແຖວນີ້ ຕົ້ນກ້ວຍເຂົາເຈົ້າປູກຢູ່ນີ້ນະ. ຄວາມມີນ້ຳໃຈທຸກຄົນເອີຍ ຄົນມີທັນຮູ້ຈັກດຽວ ບ່າວສີຫອມແວະຢ້ຽມຢາມຖາມຂ່າວມື້ເທື່ອດຽວ ລາວກະຕັດອ້ອຍມາໃຫ້ກິນ. ເອົ້າ ຂ້ອຍກະມີເຜື່ອຫຼາຍ ໄດ້ແຕ່ເງິນ 40 ພັນນະ ເຫຼືອແຕ່ຊື້ນ້ຳມັນລົດນະ ເຮົາກະຍັງໄປໄກ. ເອົາໄວ້ໂອກາດໜ້າ ຖ້າວ່າເຮົາມີເວລາເດີນທາງມາ ຈັ່ງເສາະຫາເຄື່ອງຝາກຂອງຕ້ອນມາຕ້ອນເພິ່ນ. ຜູ້ເປັນແມ່ເຖົ້າແລ້ວ 100 ປາຍກວ່າປີ ໄປມາບໍ່ໄດ້ ລົງເຮືອນບໍ່ໄດ້ແລ້ວ. ເວົ້າຂໍອະນຸຍາດນຳທຸກຄົນ ຂໍໂທດຂໍອະໄພນຳຫຼາຍໆ ໄປຖ່າຍໜັກຖ່າຍເບົາ ຖືວ່າຢູ່ບ່ອນເກົ່າທຸກຄົນເອີຍ. ເອົ້າ ເພິ່ນໄປຊິເລີຍບໍ່ໄດ້ ເຫຼືອແຕ່ເປັນຜູ້ເປັນຜົວແຫຼະ ເສາະຢູ່ຫາກິນ. ແຕ່ວ່າອັນກິນນີ້ກະເພິ່ນມີກິນລະ ກິນແຕ່ເຂົ້າເປະ ຕົ້ມເຂົ້າເປະໃຫ້ເພິ່ນກິນນະ. ແລ້ວກະບ່າວສີຫອມໄດ້ເອົາຂະໜົມໃຫ້ເພິ່ນກິນ ເພິ່ນກະຄິດວ່າແຊບ. ແຕ່ວ່າເຮົາເຫັນເພິ່ນແຊບ ເຮົາກະດີໃຈລະ. ເອົ້າ ດຽວບາດນີ້ບ່າວສີຫອມກະມີເຜື່ອຫຼາຍແລ້ວ. ສຳລັບວິດີໂອນີ້ກະຂໍໂຈະຢູ່ທີ່ເຮືອນສອງເຖົ້າຕາຍາຍ ຢູ່ທີ່ໄຮ່ລາວນີ້ແຫຼະ ທ່າມກາງທຳມະຊາດງາມໆ ລົມພັດເຢັນສະບາຍໆ ແຖວນີ້. ໂອກາດໜ້າຈະມາຢ້ຽມຢາມລາວໃໝ່. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນເດີທຸກຄົນເດີ ບາຍບາຍເດີ.